ອນເຮົາມີກຳຮ້າຍຍ່າງກາຍໝາກະເຫົ່າ, ເຮືອນເຮົາມີພໍໄດ້ຊົນ, ໄຟກະໄໝ້ຕື່ມແຖມ, ແນມຫາຫຍັງກະບໍ່ພໍ, ເຮັດອີ່ຫຍັງກະປີ້ປົນ, ຂະໜາດຕົດຢູ່ກົ້ນຍັງໂງ່ຂຶ້ນໃສ່ດັງ, ນັ່ງຂາຍເລກຢູ່ດີໆ ຍັງມີລົດມາຊົນ. ເອົາ ທຸກຄົນໄປເບິ່ງຄລິບກັນເລີຍ. ຕຳຊື່ໆຍັງວ່າໂຊກຮ້າຍແລ້ວ, ອັນນີ້ຍັງຕຳແລ້ວບໍ່ຮັບຜິດຊອບ, ຍັງຕຳແລ້ວໜີອີກເນາະທຸກຄົນເນາະ. ຕາມຄືທຸກຄົນເຫັນໃນຄລິບເລີຍ ຄືມີເຟສບຸກເຟສໜຶ່ງຊື່ວ່າ ນູນູ ມະໄລສອນ ເພິ່ນໄດ້ໂພສວ່າມີຍິງສາວຜູ້ໃສ່ເສື້ອສີແດງນີ້ນະ ຂີ່ລົດໄປຕຳຜູ້ຍິງຄົນໜຶ່ງທີ່ນັ່ງຂາຍເລກຢູ່. ເຫດການນີ້ແມ່ນເກີດຢູ່ແຂວງຫຼວງພະບາງເດີ. ຄືຊິແມ່ນອາໄສຈັງຫວະແບບຊົນລະມຸນນັ້ນ ແລ້ວກໍໜີເລີຍ ບໍ່ໄດ້ຮັບຜິດຊອບຫຍັງເລີຍ. ອັນນີ້ກໍຝາກເຖິງສາວເສື້ອແດງເດີ ຖ້າແມ່ນໄດ້ເຫັນຄລິບນີ້ກໍມາຮັບຜິດຊອບ ມາເບິ່ງມາແຍງປ້າລາວເດີ. ຕອນນີ້ລາວກໍຖືວ່າເຈັບຫຼາຍເຕີບຢູ່ເນາະ.